ສຸດແລ້ວພີ່ນ້ອງເອີຍ ໄວເຕີບເນາະ. ບໍ່ຫຼາຍໂພດບໍ່ ໃສ່ສ່ຳນີ້ ພໍດີບໍ່? ພໍດີບໍ່? ເອີ ພໍດີ. ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາຢູ່ທີ່ສວນກາເຟບ່າວຕຽງເນາະພີ່ນ້ອງເນາະ. ຝົນກະ ພີ່ນ້ອງ ຫັນໜ້າຫັນຕາມາທາງນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກໍກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ. ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໄປພີ່ນ້ອງ ມື້ນີ້ກໍມາຊອຍບ່າວຕຽງໃສ່ຝຸ່ນກາເຟເນາະພີ່ນ້ອງເນາະ. ໄປທັກທາຍທາງອ້າຍບ່າວຕຽງ ແລະ ທີມງານພີ່ນ້ອງເອີຍ. ໂອເຄພີ່ນ້ອງ ໄປຫາທາງບ່າວຕຽງເພິ່ນກ່ອນ. ສະບາຍດີເດີ ສະບາຍດີບ່າວເມກ. ບໍ່ໄດ້ໃສ່. ສະບາຍດີເດີເນາະ. ເປັນໄດ ນະ? ບໍ່ໃສ່ໄມບໍ່? ບໍ່ໄດ້ຍິນເດ້ ເອົາໄມ. ພີ່ນ້ອງ ດົນເທື່ອທີ່ເຂົາມາພີ່ນ້ອງ. ບໍ່ດົນເດ້ ແຕ່ໄປວຽງພຸ້ນ. ນີ້ແລ້ວໝ່ອງທີ່ອ້າຍເວົ້າຕະກີ້ກະ ຟັງເບິ່ງ ເຖິງເທື່ອອ້າຍແດງລາວບໍ່ຢູ່ບໍ່ຫຍັງ ກະມາເຜົານອນໄດ້ຢູ່ບໍ່ນີ້? ໄດ້ຢູ່ດອກ ໄດ້ຢູ່. ຜູ້ສາວກໍຜ່ານໄປຜ່ານມາດຸຢູ່ດອກແຖວນີ້. ບໍລິສັດນະ ເຂົາເຮັດວຽກບໍລິສັດຫັ້ນບໍ່? ຂະຫຍັນ ແຕ່ບໍ່ໄດ້ເມຍຍ້ອນ ໄອ້ບ່າວຜູ້ດຽວບໍ່ເນາະ? ໄອ້ບ່າວນອນຜູ້ດຽວຢູ່ນີ້. ອ້າຍ ຈະນອນຜູ້ດຽວບໍ່? ທ່ຽວໄປທ່ຽວມານີ້ກໍວິດໆໆນີ້ ເຮັດໂຈນ. ຈັກມື້ລະໃສ່ນີ້? ໃສ່ ພູນ ກຳລັງມື້ນີ້ບໍ່? ໂດຍ. ອໍ ສອງສາມມື້ ດຽວໄດ້ບໍ່ຖ່າຍຄລິບຖ່າຍຫຍັງເລີຍ ໄປໃສ? ບໍ່ໄດ້ໄປທາງໃດນະ. ອັນນີ້ນະ ແລ້ວລົກມັນ ຝົນຕົກເລີຍ ດຽວນີ້ເລີຍບໍ່ໄດ້ລົກຊ້ຳ. ຂາຍແລ້ວມັນກາງບ້ານ ເຫັນຢູ່ຫວານ ເຂົາຂາຍແລ້ວງວດໜຶ່ງ ຍັງອີກ ເຂົາຜ່ານໃໝ່ອີກນີ້. ແລ້ວໝົດແລ້ວບໍ່? ຢູ່ສວນຫັ້ນ ໂດຍ ຍັງ ຝົນມັນຕົກດຽວນີ້ເລີຍ ຍາມນີ້ພີ່ນ້ອງເອີຍ ບໍ່ເປັນລົກເລີຍນະ ນ້ຳປິດ. ເພາະວ່າມັນດິບເຂົາກໍບໍ່ຊື້ລະ ເຂົາຊື້ແຕ່ມັນແຫ້ງ. ບໍ່ຊື້ແລ້ວ ມັນໝົດແລ້ວເດ້. ມັນບໍ່ຄືແຕ່ກີ້ ບໍ່ສົມ ມັນກໍຕ້ອງຍາມແລ້ງພຸ້ນແຫຼະ. ຕົກຍາມ ຍາມແລ້ງພຸ້ນແຫຼະ ເຂົາອັນນັ້ນໃໝ່. ນີ້ ກິນແລ້ວເຂົ້າ? ກິນແລ້ວ ກິນຢູ່ເຮືອນອ້າຍຫັ້ນນະ. ຄົງມາສົ່ງແມ່ກໍເລີຍຂຶ້ນມານີ້ເລີຍຫັ້ນນະ. ຊອຍ ມັນໄດ້ໄປຊັກຊອຍເຂົານະ ຊັກເອົາ. ໂອ້ ແບບຊັກເອົາຫວາ? ຊັກຢອດປຸຍແລ້ວມັນໃສ່ເອົາ ຊັກເອົາເດ້ ຂຸດມັນຫຍັງ. ອໍ ຊັກແລ້ວເຂົາກໍໃສ່ໃຫ້ເລີຍ. ບໍ່ວ່າຊິອອກໄປກ່ອນ ອອກໄປນອກກ່ອນບໍ່? ກິນລະ ແວ່ກິນ ມາສົ່ງແມ່ ສົ່ງແມ່ມາເຮືອນອ້າຍ ຢາມຫຼານ ຢາມຫຼານເພິ່ນກໍເລີຍ ຢາມຫຼານບໍ່? ໂດຍ ແລ້ວບ່າວມິກກໍຂຶ້ນມາພີ້ເລີຍຫັ້ນນະ. ແລ້ວຈະໄປອອກໄປອັນນັ້ນ ໄປຊື້ແນວກິນມາໄວ້ໃຫ້ເພິ່ນແຫຼະ. ໂອເຄ ທ່ຽງ ກິນເຂົ້າກິນນ້ຳ ຊື້ແນວກິນສຸກເອົາກໍໄດ້ ຈັ່ງງ່າຍ ແນວສຸກຫັ້ນແຫຼະ. ເຮັດຫຍັງໜໍ່ໄມ້ດອກ. ຮະ ຖ້າຊິອອກໄປນອກກໍມີແຕ່ຊິໄປຊອຍເຂົາເລີຍໄດ໋ຮະ ຊິເຂົ້າໄປຊອຍເຂົາເລີຍ. ໄດ້ ໄດ້ ໂດຍ ໃຈເດີ ໂດຍ ໂດຍ ເຊິ່ງຊອຍປູກເຊິ່ງອີ່ຫຍັງ. ໂດຍ ໂອເຄ ພີ່ນ້ອງ ຈັກຄົນມານີ້? ສະບາຍດີເດີ. ໂອ້ຍ ເລີ່ມແດດແລ້ວພີ່ນ້ອງເອີຍ. ໂທ້ ໄມ້ນີ້ຈັກອັນບໍ່ໄມ້? ໄມ້ລຸງນີ້ ຮະ ໃຫ້ຂ້ອຍບໍ່? ກິນແລ້ວ ກິນແລ້ວ ເປັນ ສະບາຍດີເດີ. ລອງເບິ່ງພີ່ນ້ອງເອີຍ. ສັກຫຼຸມເອົາພີ່ນ້ອງ. ຫາກໍເຄີຍເຮັດໄດ້ແນວນີ້. ມັນຊິຕົກໄດ໋ຕອນແລງ ຄືຝົນຊິຕົກນີ້ເນາະ. ຮ້ອນເອົາ ເລີ່ມແດດລະ ຮ້ອນເອົາ. ເບື້ອງຫັ້ນແລ້ວໝົດແລ້ວບໍ່ ເບື້ອງຫັ້ນ? ພຸ້ນ ຕໍ່ໄປ ຕໍ່ນ້ຳໃໝ່ອີກພີ່ນ້ອງເອີຍ. ກິນນ້ຳ ກິນນ້ຳກ່ອນເດີ. ພັກຜ່ອນ. ໃນນີ້ມີແຕ່ໝູ່ສັກເຂົ້າໄຮ່ເດ້ເນາະ ໃນນີ້. ສັກເຂົ້າໄຮ່ນີ້. ຕອນເຊົ້າເຂົາເຮັດລຸງພໍ່ໂມເຮັດວ່າຈະສັກເຂົ້າບໍ່ ບໍ່ ກໍບໍ່ສັກ. ບໍ່ ສັກເຂົ້າກໍໄດ້ນີ້ ປີຕຳອິດນີ້. ສັກເຂົ້າບໍ່ຂຶ້ນກັບກາເຟ ກາເຟເບຍ. ຫາກກາເຟນີ້ມັນບໍ່ຂຶ້ນອີກເນາະ ມັນສູ້ເຂົ້າບໍ່ໄດ້ກາເຟນີ້. ບໍ່ ຖ້າກາເຟກ້າງຫັ້ນມັນ ເບ້ຍມັນໃຫຍ່ເດ້. ອັນນີ້ມັນນ້ອຍໂພດ. ເບ້ຍມັນນ້ອຍ ເບ້ຍມັນນ້ອຍ. ຝົນຕົກມັນຖົມໝົດ. ຄັນເບ້ຍສູງ ຄັນເບ້ຍເດີງາມແລ້ວເກັບ ງາມ. ຊັ້ນສູງ ຄັນຕົວນັ້ນພໍດີ. ຕ່ຳໂພດ. ພະງາມຊິໄດ້ກໍບໍ່ໄດ້ລ້າງໄດ້ ຖ້ວຍບ່ວງກໍບໍ່ໄດ້ລ້າງຕອນເຊົ້າ. ບໍ່ໄດ້ລ້າງ ຈັກໜ້ອຍ. ໃຫ້ອັນນີ້ລ້າງ ນີ້ມັນກໍລ້າງຖ້ວຍ. ນອນຢູ່ນີ້ບໍ່ ຜູ້ດຽວ? ບໍ່ກ້າດອກ ຜູ້ດຽວ ຄົນຫຼາຍອີ່ຫຼີ. ເບິ່ງເຂົາທ່ຽວກາງຄືນ ເດິກກາງຄືນກໍຍັງ. ໃຜທ່ຽວ? ເອົາ ບໍລິສັດອັນແລ້ວ ກຳມະກອນ. ໂອ້ ອັນເດ້ ບໍລິສັດໃຜຢູ່ຫັ້ນ. ຈະວ່າອີ່ຫຍັງ ເຂົາປາກວ່າເອ ຂ້ອຍບໍ່ກ້າດອກ ເຮົາຜູ້ຍິງ. ຢ້ານບໍ່? ເຂົາອອກໄປຊື້ເຄື່ອງບໍ່ຈັກ. ເອົ້າ ເດິກກາງຄືນຊື້ເຄື່ອງຊະ. ໄວລຸ້ນວ່າແຕ່ໄປຊື້ເຄື່ອງ ຊື້ແນວອື່ນກໍມີຜູ້ຊາຍ. ເອົ້າ ຜູ້ຍິງ ຜູ້ຍິງຜູ້ຊາຍກໍອອກໄປຄືກັນຫັ້ນນະ. ສ່ວນຫຼາຍແມ່ນບ້ານອື່ນເນາະ ເຂົາມາເຮັດຢູ່ນີ້. ແຕ່ຄົນສາລະວັນ. ເສຍຜູ້ຊາຍມີແຕ່ຄົນສາລະວັນເຕັມຫັ້ນ. ຕໍ່ໜ້າໃໝ່ພີ່ນ້ອງເອີຍ. ຈັກຖ່າຍຮູບເອົາ ບັດນີ້ຈັກສັກມາເພິ່ນຖ່າຍ ເອື້ອຍສັກກໍໄດ້. ຮະ ໄດ້ຢູ່. ມັນຖົມໝົດເນາະ. ກໍຫັ້ນແຫຼະ ຂ້ອຍຫັ້ນພາຖອດອອກຖົງໂຕນີ້ ວ່າບໍ່ຖອດກໍໄດ້. ນີ້ມັນຈະສັກໃຫ້ນີ້ ພຽງໄດ້ແຫຼະ ພຽງໄດ້ແຫຼະ. ເອົາ ສ່ຳໃດຊິເອົາໜ້ານີ້ ສ່ຳໃດຊິເອົາໜ້າ? ເອົາສ່ຳນັ້ນ. ຮະ? ເອົາສ່ຳແຖວນີ້ ສ່ຳແຖວນີ້ເລີຍບໍ່? ອໍ ເອົາຜູ້ລະແຖວ. ເຮັດວຽກກ່ອນພີ່ນ້ອງເອີຍ ບໍ່ເປັນຖ່າຍນີ້. ສຸດແລ້ວພີ່ນ້ອງເອີຍ ໄວເຕີບເນາະ. ບໍ່ຫຼາຍໂພດບໍ່ ໃສ່ສ່ຳນີ້ ພໍດີບໍ່? ພໍດີບໍ່? ພໍດີ. ບໍ່ເປັນຖ່າຍຄລິບດອກພີ່ນ້ອງເອີຍ ຊອຍເຂົາສັກນີ້. ກິນເຂົ້າກັບຫຍັງ? ຈັກແຖວເອົາໄປນີ້? ສ່ຳນັ້ນໄປແຖວໂຕນັ້ນເລີຍ. ຮະ? ຈະເອົາໄປສອງ ໄປສອງເນາະ. ຄືຝົນຊິຕົກນີ້ມັນເຮັດນີ້. ແນ່ນອນລະ ຕອນແລງ ຕອນມັນຕົກ. ແນວໃດກໍມັນຕົກ. ພີ່ນ້ອງ ດີແຕ່ມັນບົດພີ່ນ້ອງເອີຍ ສັກເປັນລຸງເອົາ. ຜູ້ລະສອງສາມແຖວ ເປັນໜ້າໄປ ມັນກໍຊິສຸດແລ້ວພີ່ນ້ອງ ຄາວດຽວມາຮອດພີ້ລະ. ທາງຫຼັງກະໃສ່ຂຸມ. ຕະກີ້ນີ້ສັກເຂົ້າໄຮ່ແລ້ວພີ່ນ້ອງເອີຍ ນີ້ຝົນຕົກໃໝ່ນີ້ ແຕ່ວ່າເດືອນນີ້ຍັງດອກ ເດືອນນີ້ ເດືອນ 6 ເດືອນ 7 ສັກເຂົ້າໄຮ່ ຄືແຕ່ກີ້ແຕ່ກ່ອນ. ຖືວ່າຝົນເລີ່ມແຮງເຕີບເລີຍທາງນີ້ກະ. ແປດຄົນມື້ນີ້. ຝົນຕົກແລ້ວບໍ່ໄດ້ຫົດແລ້ວບັດນີ້ ກາເຟນີ້. ໂອ້ ບໍ່ນີ້ຊຸ່ມ. ຢູ່ນີ້ຂ້ອຍບໍ່ກ້າເດີ ນອນຄົນດຽວ ຄັນຜົວເມືອຂ້ອຍກໍຄືວ່າຂ້ອຍເມືອແຫຼະ ແຕ່ວ່າບໍ່ຕຽງເມືອ. ມື້ນີ້ຢາກມີນ້ຳແດ່ພີ່ນ້ອງເອີຍ. ຊິເປັນບໍ່ກາເຟນີ້ເນາະ? ມັນຊຸ່ມນີ້ນີ້ ໃກ້ຫ້ວຍ. ກິນນ້ຳກ່ອນພີ່ນ້ອງເອີຍ. ໂອ້ ມີວຽກໝາກແຕງໂມອີກເດີ. ໂທ້. ເຄື່ອງດື່ມກ່ອນ. ໝົດແລ້ວບໍ່? ພຸ້ຍນີ້ ຕັກໃໝ່ເນາະ. ກິນນ້ຳກ່ອນພີ່ນ້ອງ. ຕໍ່ໃໝ່ອີກພີ່ນ້ອງເອີຍ ຢ້ານຝົນຕົກ. ພັກກິນນ້ຳຄາວດຽວ. ຝົນນີ້ຄືຊິຕົກອີກນີ້. ຖ່າຍເປັນບັກເປັນບັກເດີພີ່ນ້ອງເດີ. ຄຸມວຽກກ່ອນ. ສຸດໜ້າທີສາມລະ. ເຂົາມາເກັບເອົາຊື່ໆບໍ່ຫີນ? ໂອ້ ມີຄົນມາເກັບໃຫ້ແຮ່ງດີເນາະ. ເສຍຫຍ້າສະບາຍເດ້ ເສຍຫຍ້າ. ຄົນຫວຽດນະ ນີ້ກຳມະກອນຄົນຫວຽດມັນມາຈອດລົດໃຫ້ຢູ່. ໂອ້ ເອົາລົດເອົາຫີນມາ ເຂົາວ່າ ຂ້ອຍກໍເລີຍຕອບວ່າ ບໍ່ແມ່ນຂອງຂ້ອຍເດ້ ບໍ່ແມ່ນສວນຂ້ອຍເດ້ ສວນບ່າວຕຽງ ກໍຂໍນຳບ່າວຕຽງ ຂໍແລ້ວ ຂໍແລ້ວ ມັນວ່າ ແລ້ວກໍສັ່ງລູກນ້ອງມັນເກັບໂລດ. ຫາກບໍ່ໄດ້ຂໍດອກນຳບ່າວຕຽງ. ບໍ່ຂໍກໍໃຫ້ເລີຍນະ ຫີນເສຍດາຍຊະ. ຢູ່ໜ້າຂ້ອຍແຮ່ງຂ້ອຍຢາກໃຫ້ເອົາ. ສຳບາຍຕິ ຫາກເສຍຫຍ້າເນາະ. ເອີ ສຳບາຍ. ມີຄົນມາເກັບໃຫ້ແຮ່ງຄັກນະ. ເທື່ອໜ້າເຮົານະ ຄັນມີຄົນໄປເກັບ. ຕໍ່ໃໝ່ພີ່ນ້ອງ ເຈ້ຄຸມງານນີ້ ເຈ້ຄຸມງານບໍ່ໃຫ້ພັກເດ້ ດຽວຢ້ານຝົນຕົກນີ້. ເອີ ຢ້ານຝົນຕົກເດ້. ແລ້ວກໍ ຕົກແລ້ວເຮົາຈັ່ງ ກາຍເຄິ່ງແລ້ວພີ່ນ້ອງເອີຍ ຍັງກໍບໍ່ຫຼາຍແລ້ວເນາະ. ມື້ນີ້ກໍບໍ່ຄ່ຳດອກແລ້ວ ຂ້ອຍເບິ່ງ. ບໍ່ຄ່ຳກໍເສຍຫຍ້າ ເຈ້ວ່າເສຍຫຍ້າ ເສຍຫຍ້າ. ບໍ່ຄ່ຳກໍເຈ້ສັ່ງເສຍຫຍ້າຕໍ່ອີກ. ໂອ້ ເບິ່ງພຸ້ນເຂົາກໍໃສ່ປຸຍກັນບໍ່ເນາະ. ເຂົາປູກມະເຂືອເຕັມເລີຍ. ປູກມະເຂືອບໍ່? ເທິງມະເຂືອ ເທິງກາເຟ. ໂອ້ ເຂົ້າລະດູເດືອນ 5 ເດືອນ 6 ແລ້ວ ຝົນນີ້ເລັ່ງແລ້ວພີ່ນ້ອງເອີຍ ຊ່ຳນີ້. ໂອ້ ຄືນນີ້ຝົນຕົກ ບ່າວມິກຈົນນອນກໍຈົນຫົດນອນ ແຮງອີ່ຫຼີຝົນຄືນນີ້ກໍ. ໂອ້ຍ ລົງວ່າເຮືອນເພິ່ນຫັ້ນ ຄືມື້ສະເດີ. ຂ້ອຍວ່າບໍ່ຢ້ານກໍຈົນຢ້ານນະ. ເອີ ຂ້ອຍຫັ້ນ ຄັນມັນຕົກຊື່ໆ ຂ້ອຍກໍບໍ່ໄດ້ຢ້ານ ຄັນມັນເຫຼືອມ ມັນລົມ ກໍຢູ່ບໍ່ໄດ້. ຕໍ່ໃໝ່ພີ່ນ້ອງ ເລີ່ມໜ້າໃໝ່ອີກ. ໂທ້ ແຖວນີ້ເປັນໜາມເນາະ ໃກ້ຫ້ວຍຫຼາຍ. ເປັນຢູ່ບໍ່ກາເຟມັນເປັນໜາມນັ້ນນີ້? ເປັນບໍ່? ຂ້ອຍຢ້ານມັນຕາຍຫັ້ນເນາະ. ມັນຢາກເປັນເລນບໍ່ນີ້ເນາະ? ນ້ຳອອກບໍ່ນີ້? ເປັນນ້ຳອອກບໍ່? ເສຍຫຍ້າມ່ວນແລ້ວໄດ໋ນີ້. ເອື້ອຍວ່າເສຍນີ້ ສັດມັນບໍ່ໄປບໍ່ມາ. ໂອ້ ມີແຕ່ໜາມພີ່ນ້ອງເອີຍ ບ່ອນນີ້ ຄືບໍ່ແມ່ນສວນກາເຟແລ້ວ ຄືກາງນາເລີຍແຫຼະນີ້. ເຮັດນາໄດ້ ເຮັດນາໄດ້ນີ້. ໄດ້ ກະເຂດນີ້ເຂົ້າບໍ່ໄດ້ນະເນາະ ແມ່ນບໍ່? ເຂດນີ້ເຂົ້າບໍ່ຢາກໄດ້ພີ່ນ້ອງ ເພາະວ່າມັນເຢັນອາກາດ. ເປັນຢູ່ກົກ ແຕ່ໝາກບໍ່ໄດ້. ແລະນ້ຳມັນຫຼາຍນີ້ ຂ້ອຍຢ້ານແບບກາເຟບໍ່ທົນຫັ້ນນະ. ປ່ຽນມືພີ່ນ້ອງ ບ່າວເຈັບຕໍ່ອີກ. ຈະໄດ້ມ່ວນຢູ່ບໍ່? ສັກໄມ້ ກິນເຂົ້າ ກິນເຂົ້າເຊົ້າ. ແມ່ນ ກິນເຂົ້າເຊົ້າ ກຳລັງກິນເຂົ້າເຊົ້ານີ້. ໂດຍ ບໍ່ ປົກກະຕິເຮົາບໍ່ທັນກິນໄດ້ສ່ຳນີ້. ມື້ນີ້ຮູ້ສຶກວ່າກິນໄວແລ້ວ 10 ໂມງແລ້ວວ່າກິນເຂົ້າເຊົ້າເນາະ. 1 ໂມງເດ້ 11 ໂມງ 2 ໂມງ. ຝົນກໍຊິຕົກແລ້ວພີ່ນ້ອງ. ມາ ຊິເຈາະອີກກ່ອນ. ຄືຢູ່ບໍ່ເດ? ນີ້ ສາມຂຸມບໍ່ ບ່າວເຈັບ? ສາມ. ຄືຝົນຊິຕົກແລ້ວເນາະ. ໄວ້ແລ້ວ ສາມຂຸມເລີຍ. ສີ່ ຂ້ອຍສັກ. ມັກສີ່ກໍສີ່. ໄປ ເພີ່ມຄົນແລ້ວເພີ່ມແຖວເດີ. ເອົ້າ. ໃສ່ຝຸ່ນ. ມາແຕ່ກິນເຂົ້າ. ເວຊິເຮັດເຮືອນເພິ່ນບໍ່? ຫື? ເວຊິບອກເຮືອນ. ແນວໃດກໍເອື້ອຍ? ເພາະວ່າມັນຈະເວໃສ່ຊຸມບອກເຮືອນມັນບໍ່? ບໍ່ ມາແຕ່ກິນເຂົ້າ. ກິນເຂົ້າເຊົ້າ. ມັນບໍ່ແມ່ນເຂົ້າເຊົ້າແລ້ວຊະນີ້. ມັນຊິຮອດເຂົ້າເພນແລ້ວພີ່ນ້ອງ. ເອົາຫຍ້າອອກເດີ. ໂດຍ ໂດຍ ໂດຍ. ໃສ່ ຫຍ້າຕົວທົ່ງຫັ້ນມັນ ຫໍກຸກກາເຟ ໃສ່ຜູ້ດຽວກໍບໍ່ໄຫວ. ກາເຟພວມກຳລັງຈັບ. ດີແລ້ວໃສ່ປຸຍສ່ຳນີ້ເນາະ. ໃສ່ຫຼາຍກໍບໍ່ໄດ້ໄດ໋ ກາເຟໜ້ອຍນີ້ຕາຍໄດ໋. ຮະ ເລັວໆໄດ໋. ຝົນຕົກ. ໂອ້ ຝົນຕົກມັນຖົມບໍ່ສັກຫຼັກກໍບໍ່ຮູ້ແລ້ວ. ຝົນຊິຕົກ. ສັກຫຼັກເບິ່ງນັ້ນເດີ. ເອີ ໄປສັກຫຼັກກ່ອນນະ. ສັກຫຼັກຢູ່ໃສ? ຝົນກໍຊິຕົກແລ້ວພີ່ນ້ອງເອີຍ. 4-3 4-3 ຢູ່ເນາະ. ອ້າວ ຄຸມຕົວສີ່ກໍສີ່ ຕາມອັດທະຍາໄສ ຕາມມັກພີ່ນ້ອງ. ຕາມກໍໄດ້. ຈຸບ ຈຸບ ອ້າວ ເດີ. ບຳລຸງ ບຳລຸງງວດແລກແລ້ວເນາະ. ໃສ່ຝຸ່ນໃນງວດທຳອິດພີ່ນ້ອງເອີຍ. ຝົນກໍຊິຕົກແລ້ວນີ້. ແຫຼະ. ໃສ່ລາຍບໍ່ໄດ້ເດ້ ກະເພຕາຍຍ້ອນບໍ່ມີວຽກ. ແລ້ວ ແລ້ວມື້ນີ້ ໂອ້ຍ ບໍ່ຄ່ຳຊ້ຳ ເພາະວ່າຄັນບໍ່ຄ່ຳ ຍໍພວກກະເພອອກ ຍໍນີ້ ເສຍຫຍ້າຊະ ເສຍຫຍ້າເນາະ ເພາະວ່ານີ້ ຝົນກໍຊິຕົກພີ່ນ້ອງເອີຍ ຍັງບໍ່ຫຼາຍເລີຍ ນີ້ຍັງ ທາງພີ້ແລ້ວໝົດແລ້ວທາງພີ້ ໂທ້ ພໍດີຝົນຕົກພີ່ນ້ອງເອີຍ ຍັງໜ້ອຍໜຶ່ງ ເຂົ້າມາພັກຜ່ອນກ່ອນ ກິນເຂົ້າແລ້ວພີ່ນ້ອງ ຍັງບໍ່ຫຼາຍ ພໍດີລົງໂມງແລງກະແລ້ວເລີຍພີ່ນ້ອງເອີຍ ເພາະວ່າໄວເຕີບມື້ນີ້ກະເພີ່ມອີກມື້ແລງນີ້ກະ ຝົນເລີ່ມຕົກຄູ່ມື້ແລ້ວ ທາງລາວໃຕ້ຊ່ວງນີ້ຄັບພີ່ນ້ອງເອີຍ ມືດນະ ຟ້າມືດຄຶ້ມ ພໍດີງາມກາເຟນີ້ນະ. ພີ່ນ້ອງເອີຍ ກໍມີແຕ່ສ່ຳນີ້ແຫຼະ ນີ້ ເບິ່ງນີ້ກໍແລ້ວໝົດ ແລ້ວກໍມີແຕ່ບ່າວມິກກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ ພັກຜ່ອນ ຖືວ່າກິນເຂົ້າທ່ຽງ ຖືວ່າບັນຍາກາດລາວໃຕ້ຊ່ວງນີ້ກໍຝົນຂະໜາດເລີຍ. ພໍດີງາມໃສ່ຝຸ່ນພີ່ນ້ອງເອີຍ ຝົນຕົກນີ້ ພໍດີໄດ້. ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບແລ້ວເດ້ກ່ອນເນາະພີ່ນ້ອງເນາະ ມີແຕ່ໂມງແລງສຳເລັດພີ່ນ້ອງເອີຍ ໃສ່ຝຸ່ນກະ ກ່ອນອື່ນໝົດກະຂໍຂອບໃຈ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກະຍິນດີຕ້ອນຮັບເນາະ ຫຼືວ່າຂໍຂອບໃຈທີ່ກົດຕິດຕາມ ແລະກະຄອຍໃຫ້ກຳລັງໃຈບ່າວມິກມາໂດຍຕະຫຼອດເນາະພີ່ນ້ອງເນາະ. ກ່ອນອື່ນໝົດກະຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາດ້ວຍເທີ້ນ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆພຸ້ນແຫຼະພີ່ນ້ອງເອີຍ. ຄລິບນີ້ກໍຊິຂໍຕົວເບຣກ ແປວ່າພັກຜ່ອນກິນເຂົ້າທ່ຽງເນາະພີ່ນ້ອງເນາະ. ກ່ອນອື່ນໝົດກໍ ຄລິບນີ້ກໍມີແຕ່ຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.